ສາລະຖີ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ. ກາເຍນະ ວາຈາຍະ ວະເຈຕະສາ ວາ ພຸດເທ ຄຸກກະມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄັນຫາຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວະ ພຸດເທ. ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນາຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ. ກາເຍນະ ວາຈາຍະ ວະເຈຕະສາ ວາ ທຳເມ ຄຸກກະມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນຫາຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ. ກາເຍນະ ວາຈາຍະ ວະເຈຕະສາ ວາ ສັງເຄ ຄຸກກະມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນຫາຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຄ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທາທາເນ ສຸປະຕິດຖິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສະກະລັງ ສັດທາ ວາຈະສາ ມະນະສາ ເຈວະ ວັນທາເນ ເຕ ຕະຖາຄະເຕ ສະຍາເນ ອາສາເນ ຖາເນ ກະມະເນ ຈາປິ ສັບພະທາ. ວັນທາມິ ພັນເຕ ສັບພັງ ອະປະລາທັງ ຂະມັດຖະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕະພັງ ສາມິນາ ກະຕັງ ປຸນຍັງ ມະຫັງ ປາຕະພັງ ສາທຸ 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 ອະນຸໂມທາມິ. ກອງລະ 20 ບາດ. ສາທຸ ສາທຸ ອຸກາສາມະຍັງ ພັນເຕ ວິສຸງ ວິສຸງ ລັກຂະຕັດຖາຍະ ຕິສະລະເນນະ ສະຫະ ປັນຈະ ສີລາຍະ ຍາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະຕັດຖາຍະ ຕິສະລະເນນະ ສະຫະ ປັນຈະ ສີລາຍະ ຍາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະຕັດຖາຍະ ຕິສະລະເນນະ ສະຫະ ປັນຈະ ສີລາຍະ ຍາມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Imāni pañca sikkhāpadāni. Sīlena sugatiṃ yanti, sīlena bhogasampadā, sādhu, sīlena nibbutiṃ yanti, tasmā sīlaṃ visodhaye. Sādhu bhante. ເອົາ ພາກັນຍໍຂັນຖວາຍທານເດີ ໃຜມີຕົນກະຈັບຕົນເນາະ. ເອົາ ພ້ອມແລ້ວບໍ່ເນາະ? ເອົາ ວ່ານຳຫຼັງກັນເດີ ບາດນີ້ເດີ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Sudinnaṃ vata me dānaṃ, dānaṃ me parisuddhaṃ, āsavakkhayāvahaṃ nibbānasaṅkhātaṃ hotu anāgate kāle. ຜົນທານທີ່ພວກຂ້ານ້ອຍໄດ້ຖວາຍໄປດີແລ້ວນັ້ນ ຂໍໃຫ້ສຳເລັດມັກຜົນ ທຳອັນວິເສດ ສິ້ນກິເລດອາສະວະ ນະເບື້ອງໜ້ານັ້ນເທີນ. Imāni mayaṃ bhante piṇḍapātāni dhūpadīpa pupphavallīni paccayadānaṃ saparivāraṃ bhikkhusaṅghassa oṇojayāma. Sādhu no bhante bhikkhusaṅgho imāni mayaṃ bhante piṇḍapātāni bhattāni dhūpadīpa pupphavallehi kapparukkhaṃ udakaṃ ambharāni paccayadānaṃ saparivāraṃ paṭiggaṇhantu amhākaṃ ceva mātāpitu ādīnañca ñātakānaṃ dīgharattaṃ hitāya sukhāya. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຊຶ່ງເຂົ້າບິນທະບາດ ພ້ອມດ້ວຍພັດຕາຫານ ຕົ້ນກາລະພຶກ ຕົ້ນໝາກເບັງ ນ້ຳດື່ມ ປັດໄຈໄທຍະທານ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ໃຫ້ແກ່ພະສົງ ຂໍນິມົນພະສົງ ຈົ່ງຮັບ ຊຶ່ງເຂົ້າບິນທະບາດ ພ້ອມດ້ວຍພັດຕາຫານ ຕົ້ນໝາກເບັງ ດອກໄມ້ທູບທຽນ ຕົ້ນກາລະພຶກ ປັດໄຈໄສຍະທານ ພ້ອມທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ທີ່ພວກຂ້ານ້ອຍທັງຫຼາຍໄດ້ນ້ອມນຳມາດ້ວຍຈິດສັດທາ ໃນການທຳບຸນໃຫ້ທານໃນວັນນີ້ ເພື່ອຢາກອຸທິດໄປໃຫ້ເຖິງດວງວິນຍານຜູ້ຍຸຕິມໍລະນະກຳ ໄປສູ່ປະລະໂລກເບື້ອງໜ້າ ມີບິດາມານດາ ສາມີ ແລະ ພັນລະຍາ ບຸດຕາບຸດຕີ ມິດຕາສະຫາຍ ຄູອຸປັດຊາອາຈານ ແລະ ເຈົ້າກຳນາຍເວນ ແລະ ສັບພະສັດທັງຫຼາຍທຸກທົ່ວໜ້າ ຂໍຈົ່ງມາຄອຍຮັບເອົາຍັງສ່ວນບຸນສ່ວນກຸສົນ ຜົນທານທັງຫຼາຍເຫຼົ່ານີ້ ເມື່ອໄດ້ຮັບແລ້ວ ຈົ່ງເອົາຕົນໄປເກີດສູ່ສຸຄະຕິ ພົບໂລກສະຫວັນ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າໄດ້ສຸກ ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ ຕາບເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການ ຈະມາເບື້ອງໜ້ານັ້ນກໍຂ້າເທີນ. ສາທຸ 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 ອະນຸໂມທາມິ. ເອົາໄປເຜົາລັດຄອງແດ່ 3 ບາດເດີ. ເອົາ ພາກັນຕັ້ງໃຈຟັງເທດເດີ ບັດນີ້ເດີ. ສາທຸ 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 ພົມມາຈະໂລກາທິປະຕິ ສະຫັມປະຕິ ກະນັດສະລີ ນັນທິວະລັງ ອາຍາຈາທາ ສັນຕິ ທະສັງກາ ປະລະສັງຄາ ສາຕິກາ ເທເສຕຸ ທຳມັງ ອະນຸກຳປິມັນຕາສັງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ທຳມັງ ສັງຄັງ ນະມັດສາມິ. ອິໂຕປະລັງ ສັກຈັງ ທຳໂມ ໂສຕະໂພຕິຕິ. ກ່ອນອື່ນກະຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊແຫ່ງພະພຸດທະສາສະໜາ. ຂໍຈະເລີນພອນສຸກສະບາຍດີມາຍັງອອກຕົນຍາດໂຍມເບິດທຸກຄົນທຸກທ່ານ ທີ່ໄດ້ພ້ອມພຽງຮຽງໜ້າກັນ ຕັ້ງໃຈຂຶ້ນມາວັດ ເພື່ອທຳບຸນໃຫ້ທານ ສ້າງບຸນສ້າງກຸສົນ ສ້າງຄຸນງາມຄວາມດີ ຕັກບາດຢາດນ້ຳ ໃຫ້ທານ ຮັກສາສິນ ໄຫວ້ພະພາວະນາ ສິ່ງເຫຼົ່ານີ້ລ້ວນແລ້ວແຕ່ເປັນບຸນເປັນກຸສົນ. ໂດຍສະເພາະແລ້ວກະຄືມື້ນີ້ກະ ຕາມທີ່ເຮົາຮູ້ກັນດີ ກະຖືວ່າເປັນວາລະໂອກາດໃນງານບຸນອອກພັນສາ ບໍ່ຈຳເພາະແຕ່ວັດບ້ານເຮົາ ກະຖືວ່າທົ່ວປະເທດ ກະຖືວ່າທົ່ວໂລກ ທີ່ເປັນຊາວພຸດນັບຖືພະພຸດທະສາສະໜານິກາຍເຖລະວາດ ນິກາຍເຖລະວາດ ກະຕ້ອງໄດ້ປະຕິບັດຕາມພຸດທະວະຈະນະ ພຸດທະຄຳສອນຂອງພະພຸດທະເຈົ້າ ປະຕິບັດຕາມຄຳສອນຂອງພະພຸດທະເຈົ້າ ທີ່ຊົງໄດ້ໃຫ້ຊາວພຸດ ລວມທັງພະພິກຂຸ ແລະ ອອກຕົນຍາດໂຍມ ຄາລະວາດຍາດໂຍມໄດ້ທຳອັນສິ່ງທີ່ເປັນປະໂຫຍດຕໍ່ຕົນເອງ ແລະ ສັງຄົມ. ໂດຍສະເພາະແລ້ວກະໃນ ກິດຈະກຳຂອງຊາວພຸດເຮົາກໍແມ່ນເຂົ້າວັດ ການສະມາທານສິນໃຫ້ທານ ຕັກບາດຢາດນ້ຳ ເພື່ອເປັນການສ້າງບຸນສ້າງກຸສົນໃຫ້ກັບຕົນເອງ, ອີກສ່ວນໜຶ່ງກໍເພື່ອເປັນການອຸທິດສ່ວນບຸນສ່ວນກຸສົນໃຫ້ຍາດຕິພີ່ນ້ອງທີ່ລ່ວງລັບໄປ, ອີກສ່ວນໜຶ່ງກໍແມ່ນເພື່ອເປັນການບຳລຸງຄ້ຳຊູອຸປະຖຳພະພຸດທະສາສະໜາ ໃຫ້ພະສົງສາວົກໄດ້ດຳລົງຄົງຢູ່ໄດ້ ປະພຶດປະຕິບັດພະທຳມະວິໄນ. ບຸນງານພະບູລະນາອອກພັນສານີ້ ອັນທີ່ຈິງແລ້ວກໍແມ່ນເປັນກິດຂອງຄູບາອາຈານ ເປັນກິດຂອງສົງ ເພື່ອໃຫ້ພະສົງໄດ້ມີໂອກາດໄດ້ບອກເຕືອນແນະນຳ ຊີ້ ໂທດຂອງກັນແລະກັນ. ຄຳວ່າປະບູລະນາ ແປວ່າບອກລ່ວງໜ້າ. ຫຼັງຈາກທີ່ຄູບາອາຈານໄດ້ຢູ່ຈຳພັນສາຄົບ3 ເດືອນ ກະນອກຈາກນັ້ນກະແມ່ນບາງອົງບາງທ່ານກະແມ່ນໄດ້ເດີນທາງໄປ ນອນຄ້າງຄືນຢູ່ທີ່ອື່ນເມືອງອື່ນ ຕາມກິດທີ່ຄວນ ຫຼືວ່າຕາມກິດນິມົນ ຂອງຕົວເອງ. ຈັ່ງຊັ້ນວ່າການປະບູລະນານີ້ບອກລ່ວງໜ້າ ຖ້າຫາກວ່າຂ້ານ້ອຍ ຫຼືວ່າຂ້າພະເຈົ້າໄດ້ເຮັດສິ່ງທີ່ບໍ່ດີຜ່ານມາ ຫຼືໄດ້ຍິນຄົນອື່ນເວົ້າ ວ່າຂ້ານ້ອຍບໍ່ດີແນວນັ້ນແນວນີ້ ກະນິມົນພະເຖລະຜູ້ໃຫຍ່ ຕັກເຕືອນ ບອກແນະນຳຂ້ານ້ອຍແດ່ເດີ ເພື່ອສິ່ງທີ່ມັນຈະເປັນປະໂຫຍດຕໍ່ຂ້ານ້ອຍ ແລະກະເປັນປະໂຫຍດໃຫ້ມັນເກີດເປັນສິນເປັນທຳ. ອັນແມ່ນຄວາມໝາຍຂອງຄຳວ່າປະບູລະນາ ໝາຍຄວາມວ່າບອກໄວ້ລ່ວງໜ້າ. ໝາຍຄວາມວ່າຄັນອັນໃດທີ່ບໍ່ດີບໍ່ງາມ ຂ້ານ້ອຍເຮັດລົງໄປ ອັນໃດທີ່ບໍ່ດີບໍ່ງາມທີ່ໄດ້ຍິນຈາກຄົນອື່ນ ກະຂໍໃຫ້ພະເຖລະ ແນະນຳຕັກເຕືອນບອກຂ້ານ້ອຍແດ່. ອັນນີ້ໝາຍຄວາມວ່າພະຜູ້ນ້ອຍກັບຜູ້ໃຫຍ່ໄດ້ປະບູລະນາໃຫ້ຕໍ່ກັນ. ບໍ່ວ່າແຕ່ຄູບາອາຈານເຮົາ ພໍ່ແມ່ຄືກັນກັບຄອບຄົວ ກະຕ້ອງໄດ້ມີການຕັກເຕືອນກັນ ແມ່ນບໍ່ວ່າມັນຈັ່ງຊິຢູ່ນຳກັນໄດ້ຕະຫຼອດຮອດຝັ່ງ ຮອດ ເຖົ້າສະແດງແກ່ຊະລາ. ຄັນວ່າເປັນເມຍຜົວເຕືອນບໍ່ໄດ້ ເປັນຜົວເມຍເຕືອນບໍ່ໄດ້ ຢູ່ນຳກັນບໍ່ໄດ້. ຄັນເມຍເຮັດຜິດ ເຖົ້າເອີຍ ເຈົ້າຈັ່ງຊັ້ນບໍ່ຖືກໃດ໋ ຈັ່ງຊັ້ນບໍ່ຄັກ ບໍ່ດີບໍ່ງາມ ບໍ່ເໝາະສົມ.